ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ສຳເລັດການແຂ່ງຂັນບານເຕະສາມັກຄີ ຊິງຂັນສະຫາຍເລຂາຄະນະບໍລິຫານງານພັກກະຊວງ, ພ້ອມທັງເປັນການສ້າງຂະບວນການຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນອົງຄະນະພັກກະຊວງກະສິກຳ ແລະ ສິ່ງແວດລ້ອມສະໄໝທີ 7. ພາຍຫຼັງທີ່ໄດ້ດຳເນີນການແຂ່ງຂັນມາເປັນເວລາ 3 ວັນ, ກະຊວງກະສິກຳ ແລະ ສິ່ງແວດລ້ອມ ຈັດພິທີປິດການແຂ່ງຂັນກິລາບານເຕະສາມັກຄີ ຊິງຂັນສະຫາຍເລຂາຄະນະບໍລິຫານງານພັກກະຊວງກະສິກຳ ແລະ ສິ່ງແວດລ້ອມ, ພ້ອມທັງເປັນການສ້າງຂະບວນການຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນອົງຄະນະພັກກະຊວງກະສິກຳ ແລະ ສິ່ງແວດລ້ອມ ສະໄໝທີ 7 ໃນວັນທີ 15 ຕຸລາ 2025 ທີ່ນະຄອນຫຼວງວຽງຈັນ. ການຈັດການແຂ່ງຂັນກິລາບານເຕະສາມັກຄີ ຊິງຂັນສະຫາຍເລຂາຄະນະບໍລິຫານງານພັກກະຊວງກະສິກຳ ແລະ ສິ່ງແວດລ້ອມໃນຄັ້ງນີ້ ກໍເພື່ອເປັນການສ້າງຂະບວນການຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນອົງຄະນະພັກກະຊວງກະສິກຳ ແລະ ສິ່ງແວດລ້ອມສະໄໝທີ 7 ເພື່ອເປັນການສ້າງຂະບວນການຄຳນັບຮັບຕ້ອນ 3 ວັນປະຫວັດສາດຂອງຊາດ, ວັນຊາດທີ 2 ທັນວາ ຄົບຮອບ 50 ປີ, ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ທີ່ໄດ້ໝູນວຽນມາເຖິງນີ້. ໃນການແຂ່ງຂັນຄັ້ງນີ້, ເຊິ່ງມີທີມນັກເຕະຈາກບັນດາກົມກອງ, ສູນ, ສະຖາບັນ ທີ່ຂຶ້ນກັບກະຊວງເຂົ້າຮ່ວມແຂ່ງຂັນທັງໝົດ 22 ທີມ, ແບ່ງອອກເປັນສອງສາຍຄື ສາຍ A ແລະ ສາຍ B ຊາຍ. ນອກນີ້ຍັງມີທີມຍິງແຂ່ງຂັນແບບລວມສອງທີມ, ທີມປະສົມ A ແລະ B. ຜົນການແຂ່ງຂັນໃນ 3 ວັນປາກົດວ່າ ທີມຊະນະເລີດຊາຍແມ່ນຈາກກົມຄຸ້ມຄອງ ແລະ ພັດທະນາທີ່ດິນເອົາຊະນະທີມລວມຫ້ອງການກະຊວງ, ທີມໄດ້ອັນດັບທີ 3 ແມ່ນຈາກກອງເລຂາຄະນະກຳມະການແມ່ນ້ຳຂອງແຫ່ງຊາດ, ໄດ້ອັນດັບທີ 4 ແມ່ນທີມຈາກກົມປູກຝັງ. ສ່ວນທີມປະສົມ B ເອົາຊະນະທີມປະສົມ A. ນອກນີ້ໄດ້ມີລາງວັນກອງເຊຍດີເດັ່ນ ທີ່ໄດ້ປະກອບສ່ວນເຮັດໃຫ້ງານກິລາຄັ້ງນີ້ເຕັມໄປດ້ວຍບັນຍາກາດທີ່ຟົດຟື້ນ. ໃນຕອນທ້າຍພິທີ ໃຫ້ກຽດຂຶ້ນມອບລາງວັນໃຫ້ແກ່ທີມຊະນະເລີດອັນດັບທີ 1 ຫາອັນດັບທີ 4 ພ້ອມດ້ວຍລາງວັນຊົມເຊີຍແຕ່ລະທີມ, ພ້ອມດ້ວຍລາງວັນກອງເຊຍດີເດັ່ນ, ໃຫ້ກຽດມອບໂດຍທ່ານ ຈັນທະເນດ ບົວລະພາ ຄະນະປະຈຳພັກກະຊວງ, ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ. ໃນຕອນທ້າຍພິທີເປັນການມອບໃບກຽດຕິຄຸນແກ່ບັນດາກົມກອງ, ສູນ, ສະຖາບັນ ແລະ ບໍລິສັດ ທີ່ໄດ້ມອບເງິນສະໜັບສະໜູນກອງທຶນຊາວໜຸ່ມກະຊວງ ແລະ ປິດໂດຍ ປະລິນຍາເອກ ດວງຕາວັນ ສີສົມບັດ ເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ກະຊວງກະສິກຳ ແລະ ສິ່ງແວດລ້ອມ.